ເອົາ ສະບາຍດີພີ່ນ້ອງ ອັນນີ້ຄືພາບບັນຍາກາດເຝີສູດໃໝ່ເດີພີ່ນ້ອງເດີ ສູດສະໄຕໄວລຸ້ນຈັກໜ່ອຍ ສູດສະໄຕຄົນຍຸກໃໝ່ເນາະພີ່ນ້ອງເນາະ. ອັນນີ້ເຝີໃສ່ຫອຍ ແລ້ວກໍໃສ່ໄຂ່ດິບ ບໍ່ໝາຍຄວາມວ່າໃສ່ໄຂ່ດິບເດີພີ່ນ້ອງ ໃສ່ລວກໄຂ່ວ່າຊະ. ແລ້ວກໍມີເຄື່ອງປຸງ ມະເຂືອເດັ່ນບໍ ແລ້ວກໍໝາກນາວ ແລ້ວກໍຜັກບົ່ວຫົວໃຫຍ່ ແລ້ວກໍໃບຜັກຫອມຈັກໜ່ອຍ. ອັນສູດແບບໃໝ່ເດີພີ່ນ້ອງເດີ ສູດແບບບໍ່ຄືໃຜ ແລ້ວບໍ່ມີໃຜຄື. ແລ້ວກໍໃຫ້ພີ່ນ້ອງລອງຕິດຕາມເບິ່ງ ແລ້ວກໍລອງເອົາໄປເຮັດລອງເບິ່ງເນາະພີ່ນ້ອງເນາະ. ສູດແບບແປກໃໝ່ພີ່ນ້ອງເດີ ພີ່ນ້ອງເດີ ຄອຍເບິ່ງໄປນຳກັນ ແລ້ວກໍໃຫ້ຕິດຕາມພາບບັນຍາກາດຕອນເດິກທ່ຽງຄືນ ທີ່ຂ້າພະເຈົ້າເລີກໂອທີ ແລ້ວກໍມາຖ່າຍອາຫານແຊບໆ ໃຫ້ພີ່ໃຫ້ນ້ອງເບິ່ງເນາະພີ່ນ້ອງເນາະ. ຂ້າພະເຈົ້າຊິຄອຍຖ່າຍມຸມໃກ້ມຸມໄກພີ່ນ້ອງ. ແຕ່ວ່າເບິ່ງແລ້ວກໍເປັນຕາໜ້າແຊບເດ້ພີ່ນ້ອງ ໜ້າກິນນີ້ເນາະພີ່ນ້ອງເນາະ. ອັນນີ້ອາຫານລອບເດິກເຮົາພີ່ນ້ອງ ນີ້ ຖ່າຍໃກ້ໆ ໃຫ້ພີ່ໃຫ້ນ້ອງເບິ່ງ. ນີ້ກໍມີຫອຍນຳພີ່ນ້ອງ ຫອຍຈາກໄຮ່ຈາກນາເຮົານະພີ່ນ້ອງ ພີ່ນ້ອງເນາະ. ມີຫອຍແດ່ ມີໝາກນາວແດ່ນະພີ່ນ້ອງເນາະ. ເອົາ ເປັນພາບບັນຍາກາດທີ່ແປກໃໝ່ເນາະພີ່ນ້ອງເນາະ ທີ່ຫາມາຝາກພີ່ຝາກນ້ອງ. ເອົາ ມາເດີພີ່ນ້ອງເດີ ມາຊີມເຝີໃສ່ຫອຍ ແລ້ວກະໃສ່ລວກໄຂ່ເຮົາ ແລ້ວກະມີເຄື່ອງປຸງ ນອກຈາກນັ້ນກະມີໝາກເລັ່ນບໍ ມະເຂືອສົ້ມຫັ້ນນະ ໝາກນາວ ແລ້ວກະຜັກບົ່ວຫົວໃຫຍ່ ຜັກບົ່ວ ແລ້ວກະໃບຜັກຫອມຈັກໜ່ອຍເນາະພີ່ນ້ອງເນາະ. ກໍຖືວ່າປ່ຽວແຊບສຸດຍອດເດີພີ່ນ້ອງ. ເອົາ ພີ່ນ້ອງຄອຍເບິ່ງນຳກັນເດີພີ່ນ້ອງເດີ. ຖ່າຍມຸມໃກ້ມຸມໄກເນາະພີ່ນ້ອງເນາະ. ເອົາ ທ້າຍສຸດຂໍຂອບໃຈເດີພີ່ນ້ອງ. ເອົາ ເກັບພາບບັນຍາກາດລອບເດິກ ອາຫານລອບເດິກເຮົາ. ເອົາ ຂໍຂອບໃຈເດີ FC ພີ່ນ້ອງຕິດຕາມຄລິບຂອງພູອ່ອນ ມະນີວົງ ຂໍຂອບໃຈຫຼາຍ. ເອົາ ໃຫ້ໂຊກໃຫ້ໝານເດີລອບເດິກ. ເອົາ ຂອບໃຈຫຼາຍພີ່ນ້ອງ.